ໂອ້ ດຽວໆໆ ໂອ້ໂຫ ແບກເລີຍ ໂອ້ ດີນີ້ເນາະ. ດຽວໃຫ້ທາງເຈົ້າຂອງເພິ່ນເປີດດີກວ່າ. ໄປ ເປີດແລ້ວກໍພ້ອມລຸຍນຳກັນເລີຍ. ໜຶ່ງ ສອງ ຍັງເນາະ ເຮັດ ມີຫຍັງແດ່? ປູເລີຍ ໂອ້ໂຫ ຈຸ່ມແລ້ວ ເຮີ້ຍ ຢ່າໄປຈຸ່ມຊັ້ນ ໂອ້ຍ ອີ ຍັງບໍ່ທັນໄດ້ແຕະຕົວນີ້ຊ້ຳ. ໂອ້ ມັນຊິຂັດທາງໃນບັດນີ້ເນາະ. ໂດຍ. ອໍ ອັນຂອບມັນນີ້ໃຜໃສ່ອັນນີ້ນະ? ໂດຍ. ເຈົ້າບໍ່ເຮັດອັນນີ້ນະ? ໂດຍ ເຮົາເຮັດກັນ. ນີ້. ໂອ້ ຍັງ ຫົດຫຍັງຫັ້ນນະ? ໂອ້ຍ ວາງກ່ອນ ວາງກ່ອນ ມາພີ້ກ່ອນ ມາພີ້ກ່ອນ ວາງກ່ອນ ວາງກ່ອນ. ໂອ້ຍ ເນາະ. ໂດຍ ສະບາຍດີ. ໂດຍ ເອົາ ເອົາ ວາງກ່ອນ ວາງກ່ອນ ດຽວຈັ່ງຄ່ອຍຫົດ. ມີແນວມາເຊີໄພຣສ໌. ໂດຍ. ພຸ້ນແຫຼະ ຢູ່ລົດພຸ້ນ. ໂດຍ. ເຊີໄພຣສ໌ແຕ່ເຈົ້ານີ້ກໍພໍແລ້ວເນາະ. ໂດຍ. ທາງອາເຈືອງຍັງບໍ່ທັນມາບໍ່? ໂດຍ. ໄປສາຍຍ່າງໄປພຸ້ນລະ ຢູ່ລົດບໍ່ຊຽງພຸ້ນ. ຄັນວ່າຊິຖອຍມານີ້ມັນໜັກໄດ໋ພີ່ນ້ອງເອີຍເນາະ. ໂດຍ. ກັບມັນ ອັນນີ້ແຫຼະເນາະ ໃຫ້ໄກໆແດ່ຈັກໜ່ອຍ. ໂອ້ ເອົາ ເບິ່ງນຳກັນວ່າຊິແມ່ນຫຍັງພີ່ນ້ອງເອີຍເນາະ. ໂອ້ຍ ຫວັງວ່າສິ່ງຂອງສິ່ງນີ້ນີ້ ໃຊ້ຕະຫຼອດແນ່ນອນລະ. ເອົາ ດຽວບໍ່ຊຽງໜີບໄມກ່ອນ ເອົາ ໄມຄືບໍ່ ແປັບໜຶ່ງເດີ ໄມເປີດແບັດແລ້ວນີ້ ເປີດສຽງກ່ອນແປັບໜຶ່ງ. ໂອເຄ ເອົາ ກຳລັງຊິເຮັດຫຍັງເກາະ? ຫົດຜັກ. ຫົດຜັກ ໜຶ້ງເຂົ້ານຳໄດ້ກິນນີ້ເນາະ. ໂດຍ. ໂອ້ ເອົາ ເອົາ ໄດ້ຄ່ອຍຍ່າງໄດ້ ລົ້ມໄດ້ ໃສ ໃສ ເຫັນຢູ່ບໍ່? ເຫັນ. ໂອ້ຍ ແມ່ນຫຍັງຫັ້ນນະ? ຄືຫຍັງ? ໃຫ້ຍ່າງມາໃກ້ໆ ມັນຄືຫຍັງ? ເອົາ ເຮັດ ບາດນີ້ ບໍ່ ໂດຍ. ຮະ ອັນນີ້ຍັງທຳມະດາເດ້ນີ້ພີ່ນ້ອງເອີຍ. ໂດຍ. ໄປຊະເຮົາເນາະ ດຽວເອົາລົງແລ້ວໄປເບິ່ງນຳກັນ ຊິເອົາໄປໄດ້ຢູ່ບໍ່ເນາະນີ້? ໄດ້ ເອົາໄປໄດ້ຢູ່ບໍ່? ໂດຍ. ເບິ່ງຊະເບິ່ງ ເຈົ້າຊຸກມັນທາງນັ້ນກໍໄດ້ນ້ອງຮັງ. ດຽວລັອກໄວ້ກ່ອນ ມັນລົມ ລົມມັນຊິພັດ. ໄປ ໂອ້ ດຽວໆໆ ໂອ້ໂຫ ແບກເລີຍ ໂອ້ ດີນີ້ເນາະ. ໂອ້ ໜັກຢູ່ບໍ່? ໜັກ. ຮະ? ໜັກ. ໜັກບໍ່? ຄັນນັ້ນກໍໃຫ້ບໍ່ຊຽງແບກກໍໄດ້ ມາ. ບໍ່ ເອກແບກ. ເນາະ ເອົາ ລາວແບກພື້ນມາມື້ນັ້ນຍັງໜັກກວ່ານີ້ແຫຼະເນາະ. ໂດຍ. ພື້ນນີ້ປູດໄປເອົາຜົມບັກໄກ່ ອັນນີ້ ໂອ້ຍ ບໍ່ຈ່ອຍລາວຫຼອກອັນນີ້. ອໍ ເອົາ ວາງລົງຕຽງນີ້ກ່ອນ ມີຫຍັງແດ່ ເຮັດ ເອົາ ເບິ່ງນຳກັນພີ່ນ້ອງເອີຍ. ອັນນີ້ລາຄາ ນີ້ລາຄາຕິດ ອັນນີ້ເນາະ 380. ເອົາ ສາວນ້ອງຮັງ ຈ້ຳໃຫ້ອ້າຍແດ່ແປັບໜຶ່ງ. ໂອ້ຍ ພີ່ນ້ອງເອີຍ ເອົາແບບງ່າຍໆ ລຽບງ່າຍເລີຍໂລດແຫຼະພີ່ນ້ອງເນາະ ເພາະວ່າກະຖັງໜຶ່ງທີ່ແລ້ວຕອນນັ້ນນະ ບໍ່ຊຽງຊື້ມາແຕ່ຢູ່ເຊໂນ. ໂດຍ. ອັນນີ້ຢູ່ເຊໂປນ ຕອນນີ້ຂີ່ລົດຂຶ້ນໄປເອົາ ໄປຊື້ຢູ່ພຸ້ນ. ໂດຍ. ເຫຼືອຖັງດຽວ ໃບດຽວສຸດທ້າຍເລີຍ ອັນນີ້ກະເກືອບບໍ່ລອດ ອັນນີ້ກະເນາະ ເກືອບ ໂດຍ ຄົນຊື້ກ່ອນ. ໂອ້ຍເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ເຂດຂອງທາງນ້ອງຮັງ ຫຼືວ່າທາງອາເຈືອງນີ້ແຫຼະພີ່ນ້ອງເນາະ. ແຕ່ວ່າອາເຈືອງນີ້ຍັງບໍ່ທັນໄດ້ມາພີ່ນ້ອງເນາະ ຍັງໄປເຮັດວຽກເຮັດງານທີ່ລາວກຳລັງ ທົດສອບຢູ່ໃນຕອນນີ້ເນາະ ພີ່ນ້ອງເນາະ. ແຕ່ວ່າສິ່ງຂອງທີ່ເຮົາເຫັນໃນຕອນນີ້ກະ ຈຸດປະສົງກະຄືທາງຜູ້ໃຫຍ່ເນາະ ຫຼືວ່າທາງພະອາຈານ ພີ່ນ້ອງເນາະ ທີ່ໄດ້ຊົດຊ່ອຍທີ່ຜ່ານມາ ຊຶ່ງມາມື້ນີ້ກະທາງອາຈານເພິ່ນໄດ້ມອງເຫັນສິ່ງທີ່ມັນຂາດຢູ່ກະເປັນກະຖັງເນາະ ເພາະວ່າກະຖັງນີ້ໃຫ້ວາງຂ້າງນອກນີ້ໄດ໋ ພີ່ນ້ອງ ວາງຂ້າງນອກແລ້ວກະເພື່ອຄວາມສະດວກສະບາຍ ແລ້ວກະມີອີກສິ່ງຂອງຢູ່ຂ້າງໃນນີ້ເນາະ. ດຽວມາເບິ່ງນຳກັນ. ອ່ະ ດຽວໃຫ້ທາງເຈົ້າຂອງເພິ່ນເປີດດີກວ່າ. ໄປ ເປີດແລ້ວກະພ້ອມລຸຍນຳກັນເລີຍ. ໜຶ່ງ ເອົາ ຍັງເນາະ ເຮັດ ມີຫຍັງແດ່? ໂອ້ໂຫ ໂອ້ ພະລັກບໍ່ມາລຸ້ນນຳກັນເລີຍ ພະລັກເນາະ. ໂດຍ. ເອົາເປັນສາຍຢາງ ເອົາຕົວນີ້ອອກມາກ່ອນ ດຶງສາຍຢາງອອກມາກ່ອນເນາະ. ເຈົ້າເຮັດດຶງເບິ່ງບາດນີ້ ມັນຍາວເຕີບຢູ່ບໍ່? ໃຫ້ເອົາສົ້ນມາພີ້ ມາໃຫ້ໄປສຽງພີ້. ສາຍຢາງນີ້ ໂອ້ຍ ຊ່ຳຊິໃຊ້ນີ້ 10 ປີກໍບໍ່ແຕກ. ໂດຍ. ຍາວ 16 ແມັດເນາະ ສາຍຢາງຕົວນີ້ຍາວ 16 ແມັດ. ອ່ະ ປົດໆ ແລ້ວກໍດຶງໄປ. ສາຍຢາງນີ້ ອັນນີ້ກໍເພື່ອຄວາມສະດວກສະບາຍ. ອໍ ຍາວແທ້ນີ້. ໂດຍ. ແທ້ນີ້ເນາະ ດຶງໄປອີກ ປູດ ດຶງໄປຈົນມັນອັນນັ້ນພຸ້ນ. ວ້າ 16 ແມັດ ສ່ຳຮອດເລີນລາວພຸ້ນເດ້ນີ້ເນາະ. ໂດຍ. ແມ່ນບໍ່ນ້ອງຮັງ? ຈະວ່າຍາວກວ່າບໍ່ 17 ພຸ້ນບໍ່ຈັກ ເບິ່ງແດ່. ຍາວກວ່າ ໜ້າລັກອັນນີ້ເນາະ ຍາວກວ່າເດ້ເນາະ. ໂດຍ. 17 ແມັດປານໃດບໍ່ພີ່ນ້ອງ. ໂອ້ ສະແດງວ່າເພິ່ນເຜື່ອມາໃຫ້ອັນນີ້. ເອົາ ມ້ວນມາກ່ອນກໍໄດ້ ນ້ອງຮັງ ມ້ວນມາກ່ອນບາດນີ້. ສາຍຢາງນີ້ເພື່ອຫົດນ້ຳຫົດໃນ. ມາແລ້ວ. ຮະ? ເຈື່ອງ. ມາໄວແທ້ມື້ນີ້. ໂອ້ ມາ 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 ມາ. ໂອ້ ຍາວຂະລວດຢູ່ ສາຍຢາງກະ. ໂອ້ ມື້ນີ້ຄືມາເວັນແທ້ມື້ນີ້. ນີ້ມັນບໍ່ມາຫຼາຍ. ອໍ ມັນເບິດຊັ້ນບໍ່? ໂດຍ. ເອົາຊະເນາະ ພໍກັນຍາມຄ່ຳຍາມແລງ. ນີ້ແຫຼະເນາະ ເອົາສິ່ງນີ້ແຫຼະມາເຊີໄພ. ໂດຍ. ໂອ້ໂທ້ ເອົາ ຈຸເຂົ້າໄປ ໄຟກັນເນາະ. ຕົວນີ້ຖັງຂະໜາດພໍດີ ເພາະວ່າສູງຫຼາຍມັນກະຍາກຕົວນີ້ນີ້. ໂດຍ. ເບິດແລ້ວ ອັນຕົວນີ້ແຫຼະນີ້ ເຈົ້າແກະມາຢູ່ ມັນມີຂໍ້ງໍຕໍ່ໆ ນະ ຍາຊື້ໃໝ່ ເຫັນບໍ່? ຢູ່ໃນຖົງຫັ້ນແຫຼະ. ມີແລ້ວບໍ່ຕົວນີ້ນະ ແປງສີແຂ້ວນະ? ບໍ່ມີ. ໃນຫ້ອງນ້ຳ ບໍ່ມີເນາະ. ໂດຍ. ຕົວນີ້ແຫຼະຖູເລີຍບັດນີ້ເດີ ຖູແຂ້ວ ຖູແຂ້ວ ແລ້ວກໍເອົາຕົວນີ້ໃສ່ ນີ້ ນີ້ນະ ຕົວນີ້ ອັນນີ້ເດ້ ປອກຕົວນີ້ ສາຍຢາງຕົວນີ້ ມາໃສ່ກອກຕົວນັ້ນ. ໂດຍ. ເພື່ອແບບວ່າຫົດນ້ຳຫົດໃນ. ໂດຍ. ອັນນັ້ນຫົກ ອັນນີ້ແຫຼະຂອງປູກຂອງຝັງນີ້ເນາະ. ໂດຍ. ໄປ ບາດນີ້ລອງໄປທົດສອບເບິ່ງ ອັນນ່າ ອັນນີ້ ໂຈມຕົວນີ້ເອົາໄປປ່ຽນຕົວນັ້ນບາດນີ້. ໂດຍ. ນີ້ ໄປ ເອົາມາ ມາພີ້ກ່ອນກໍໄດ້ ໂຈມກະຖັງໄປມາ. ໂອ້ ຫຼາຍລິດຢູ່ເດ້ນີ້. ເອົາກະຖັງອັນນີ້ອອກ ແລ້ວກໍເອົາຕົວນີ້ແທນບາດນີ້. ໂດຍ. ເພາະມັນມີສອງອັນພໍດີເລີຍເນາະ. ໂດຍ. ຕໍ່ຂ້າງໃນນັ້ນ ອັນນ່າ ອັນນີ້ ເດ້ ເປີດນ້ຳໃສ່ເລີຍບາດນີ້ ຕັກ ຫົດສະບາຍບາດນີ້ ລ້າງຖ້ວຍລ້າງບ່ວງ. ເອົາ ລ້າງຂີ້ຝຸ່ນກ່ອນກໍໄດ້. ຕົວຂ້າງໃນນີ້ຊິໃຫຍ່ ສີຟ້ານີ້ ອັນນີ້ຊິສູງກວ່າຕົວນີ້. ຕົວນີ້ກໍຂະໜາດສ່ຳກັນນະ ແຕ່ວ່າມັນສັ້ນມັນປຸ້ງ. ຄັນວ່າຄືຄົນກໍແມ່ນກິນອີ່ມນະ ກິນອີ່ມ ມາທ້ອງປຸ້ງ. ອັນນີ້ນະ ຄົນຊິເຕ້ຍໆ ທ້ອງໂຊນໆ. ກໍຍົກຕົວຢ່າງກັນ ດີຢູ່ດີ. ເອົາ ເປີດໃສ່ໂລດໃຫ້ມັນເຕັມເລີຍ. ໂດຍ. ແລ້ວຕັກນ້ຳໃສ່ນີ້ລ້າງເນາະ. ໃສ່ຫ້ອງນ້ຳເອົາບາດນີ້ ໄຂ ຂັດບໍ່? ໂອ້ ຢ່າເດ້ ໄປຖູແຂ້ວໄດ້. ຫົດນ້ຳໃສ່ກໍໄດ້ຫຼາຍ ເອົານ້ຳໃສ່ໜ້ອຍໜຶ່ງ ເອົານ້ຳໃສ່ໜ້ອຍໜຶ່ງ ແລ້ວກະ ແລະ ເອົາສີດ ສີດ ສີດແຊ່ໄວ້ປະມານຈັກ 5 ນາທີ ຫຼື 3 ນາທີ ສີດໃສ່ໝ່ອງມັນເປື້ອນມັນຫຍັງແຫຼະ ສີດລາດໆໃສ່ ກະປະມານນັ້ນແຫຼະ ບໍ່ຕ້ອງໃສ່ຫຼາຍກໍໄດ້ ກະປະມານ ເພາະວ່າມັນຂັດຢູ່ແລ້ວ ແຊ່ໄວ້ບາດນີ້ ຈັກ 1 ນາທີກໍໄດ້ ແລ້ວຈັ່ງຂັດ ຂັດຕາມພື້ນຕາມຫຍັງມັນນັ້ນແຫຼະ. ເບິ່ງເດ້ນີ້ເດີ ຢ່າໄປໃສ່ຊັກເສື້ອຜ້າເດ້ ມັນຢາຂັດຫ້ອງນ້ຳເດ້. ໄດ້ແລ້ວຄັບບາດນີ້ ຂັດໂລດ ຖູເລີຍ ຈຸ່ມໂລດແຫຼະ. ເຮີ້ຍ ຢ່າໄປຈຸ່ມຂັດ ໂອ້ຍ ນີ້ຍັງບໍ່ທັນໄດ້ແຕະຕົວນີ້ຊ້ຳ. ເອົາ ເດ້ ສະອາດແລ້ວນີ້ ຂັດແຖວພື້ນແຖວຫຍັງມັນ ແລ້ວແຕ່ເຮົາຕ້ອງການຫັ້ນແຫຼະເນາະ. ໄດ້ແລ້ວບາດນີ້ ຮະ ມັນຈະເອົານ້ຳສາດໂລດບາດນີ້. ໂອ້ຍ ເຫຼືອມມາກ. ໄດ້ແລ້ວຄັບບາດນີ້ ແປງກໍເອົາໄວ້ໃນແຈນີ້ເນາະ. ນະ ໂອ້ ມັນຊິຂັດທາງໃນບາດນີ້ເນາະ. ໂດຍ. ອໍ ອັນຂອບມັນນີ້ໃຜໃສ່ອັນນີ້ນະ? ໂດຍ. ເຈົ້າບໍ່ເຮັດອັນນີ້ນະ? ໂດຍ ເຮົາເຮັດກັນ. ນີ້ແບບນີ້ແລ້ວນີ້ ຄັກແລ້ວນີ້ ມັນຄືນຂອບມັນຍັງບໍ່ແຕກ. ສາຍຢາງບາດນີ້ ສາຍຢາງກະ ຄັນວ່າເວລາຫົດຜັກຫົດຫຍັງຈັ່ງຕໍ່ເອົາກໍໄດ້ເດີ. ຫົດຜັກຈັ່ງຕໍ່ເອົາກໍໄດ້ ຢ່າວ່າຕໍ່ຕົວນີ້ ຢ່າວ່າມັນແບບວ່າມັນໝ່ອງພື້ນທີ່ມັນບໍ່ຄ່ອຍ ອັນນີ້ ບັດເວລາເຈົ້າຫົດຜັກຫົດຫຍັງກໍຈັ່ງຕໍ່ເອົາກໍໄດ້. 17 ແມັດພຸ້ນລະ ເບິ່ງນີ້ ດຶງກັບນ້ອງຮັງກິນນີ້ ຈົນແລ່ນນີ້ ຈົນວ່າອັນນີ້ ຍັງຈົນເລີຍ. ໂອ້ ເອົາ ລ້າງເອົາ ເພາະວ່າຂອງໃໝ່ນີ້ມັນຂິວເນາະ. ເປີດໃສ່ເຕັມໂລດບາດນີ້ ຕັກລ້າງຖ້ວຍລ້າງບ່ວງ ສະບາຍ. ໂອ້ຍ ທຳຊິໃຊ້ບາດນີ້. ຢ້ຽມ ຫັ້ນແຫຼະ. ມີຢູ່ບໍ່ອັນທໍລະວິດ? ເປີດໃສ່ເຕັມ. ນັ້ນກໍເອົາໄຟມາຈູດໂລດ ອັນນັ້ນນະລະ. ອັນນີ້ມັນປຽກ ມັນຈູດບໍ່ໄດ້ ເອົາໄຟມາຈູດໂລດ. ເຫຼືອທາງດຽວ ທາງສຸດທ້າຍ. ເວລາເຮົາຢາໃຊ້ແລ້ວ ເຈົ້າກໍປິດໄວ້ເນາະ ນີ້ລັອກໄວ້. ເອົາ ນ້ຳຄືຂາວແທ້ເນາະ ຂາວ ຄືຂາວຄືຂຸ່ນຈົນພູນຢູ່ແທ້ນີ້. ອໍ ຕໍ່ທາງໃນພີ້ບໍ່? ຄັບມັນກ່ອນ. ໂອ້ ແຕກຈາກບໍ່ທາງພຸ້ນ. ໂອ້ ຢູ່ບໍ່? ໂອ້ໂທ້ ມັນຄົດ ມັນຄົດ ສາຍຢາງຄົດ ສາຍຢາງນີ້ທົນເດ້ນີ້ ໃຊ້ນີ້ຈົນລືມພຸ້ນແຫຼະນີ້ ແລະ ຫົດກົກມ່ວງພຸ້ນ ມ່ວງໄມ້ ເດີ່ນເດນນີ້ ມັນຂີ້ໂປກຂີ້ຝຸ່ນນີ້ ສີດໃສ່ໂລດ ບໍ່ໃຫ້ມັນຄວັນ. ເອົາ ເປີດເບິ່ງ ປະລັກ ເອົາ ອາບນ້ຳເດີ ລົງມາ ລົງມາ ມາ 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 ລົງມາ ພຸ້ນ ເປີດເຮືອນນະ. ໂອ້ ຕົ້ນມ່ວງເຮົານີ້ໃບອອກແລ້ວນີ້ເນາະ ໃບປົ່ງອອກແລ້ວ. ຫັ້ນແລ້ວບາດນີ້ ເປີດນ້ຳໃສ່ຫຼາຍໆ ໃບມັນປົ່ງ ດຽວຈັກໜ້ອຍກໍອອກດອກແລ້ວນີ້. ເອົ້າ ໂອ້ ທົ່ວເຖິງເລີຍບາດນີ້ເນາະ ສາຍຢາງ. ສີດໄປໃຕ້ຕາລ່າງ ໝ່ອງຂີ້ຝຸ່ງຂີ້ຝຸ່ນ ບໍ່ໃຫ້ມັນຄວັນ. ຄັກເລີຍ. ໂອ້ ບໍ່ຄວັນແບບນີ້ ຄັກແລ້ວອັນນີ້ນີ້. ເອົ້າ ຄັນນັ້ນມັນຄວັນໄດ໋ນີ້. ໂດຍ. ເຮົາສີດນ້ຳໃສ່ເຫັນບໍ່ ມັນຊຸ່ມເດ້. ອໍ ຫົດຕົ້ນນັ້ນ. ເອົາ ລະວັງຫົດອັນຫວດເດ້ ຫວດເຂົ້າບໍ່ແຮງແລ້ວ ບໍ່ໄດ້ກິນຊ້ຳແລ້ວມື້ແລງນີ້. ເອີຍ ຊ່ວງນີ້ມາກໍກ່ອນເອົາ ໂຕນີ້ແຫຼະ ພະຍາຍາມໃຫ້ມັນຖືກນ້ຳຕະຫຼອດເນາະ ຄັນວ່າໃບມັນຈັ່ງຊິ ໄປເລີກແລກກໍເອົາ ມັນຊຸ່ມຕະຫຼອດເລີຍຕອນນັ້ນ. ໂອ້ ເອົາ ດີໃຈນຳບາດນີ້ເນາະ ໄດ້ສາຍຍຸງສາຍຢາງ ຄັກແລ້ວ. ມື້ນີ້ມາແຕ່ເວັນແດ່ຈັກໜ້ອຍ ມື້ນີ້ເນາະ ມັນເບິດ. ເປີດໃສ່ໃຫ້ມັນເຕັມໂລດ ອັນນັ້ນນະ ນ້ອງຮັງ ກະຖັງອັນນັ້ນນະ ບັດຊຸມເຈົ້າລ້າງ ບັດຊຸມເຈົ້າອັນຫຍັງມັນຈັ່ງສະບາຍ. ໄດ້ ໄດ້ ເປີດຕົວນັ້ນຕົວນີ້ຄອຍເນາະ ເອົາປິດກ່ອນກໍໄດ້ຊະ. ເປີດແຮງມັນຊິຊັອດ. ເອົາ ໃຊ່ເນຍແຕ່ກະໂຣມເອີຍ. ແຮງບໍ່? ໂຕ ເອົາພໍດີແບບໃຫ້ມັນບໍ່ໃຫ້ຄວັນຫັ້ນນະ ມັນປຽກຫຼາຍມັນກໍເປື້ອນ. ດຶງໄປຫົດຕົ້ນໝອກຕົ້ນໄມ້ເນາະ. ໂອ້ຍ ອັນກົກມະເຂືອເຈົ້ານັ້ນ ຊຽງກໍບໍ່ຮູ້ຫຼອກ ເປັນຫຍັງມັນຈັ່ງຕາຍ ໄປຍັງໄປເບິ່ງກ່ອນ. ຮຽບຮ້ອຍແລ້ວບໍ່ກົກນີ້ນະ? ອິດສະໂບເລ່ແຫຼະ. ໂດຍ. ພໍດີມີພີ່ນ້ອງເພິ່ນຄອມເມັນມາບອກວ່າ ກົກມະເຂືອນີ້ມັນບໍ່ຄ່ອຍມັກນ້ຳປານໃດ. ໂດຍ. ບໍ່ຫົດນ້ຳມັນກໍຢ່າເດີ ບາດນີ້ເດີ. ໂດຍ. ຫົດຈັກມື້ສອງມື້ຈັ່ງຫົດເທື່ອໜຶ່ງ. ໂດຍ. ມັນບວມນ້ຳເດ້ເນາະ. ໂດຍ. ມັນບວມນ້ຳ ມັນຫ່ຽວ ມັນຕາຍ. ຄ້າຍໆວ່າຮາກມັນບໍ່ແມ່ນຮາກແກ່ນເດ້ ມັນເປັນຮາກອັນນີ້. ໂດຍ. ຫົດແຕ່ກົກໝາກພິກກົກຫຍັງໄປກ່ອນກໍໄດ້. ຮຽບຮ້ອຍແລ້ວຕອນນັ້ນນະ ອິດສະໂບເລ່ແລ້ວຕອນນັ້ນນະ. ໂດຍ. ປີ້ນທ້ອງແລ້ວຕອນນັ້ນນະ. ຕາຍ ຫ່ຽວໄອ້ແຕ້ວເລີຍ. ໂອ້ ລ້າງເລີຍບາດນີ້ເນາະ. ຄັກແລ້ວ. ຄັນວ່າມັນປຽກແລ້ວກໍໄຄໃນມັນບໍ່ມີຂີ້ຝຸ່ນ ມັນກໍສະອາດສະອ້ານ. ເອົາ ຄັກຢູ່ດອກກັບແມ່ບ້ານນີ້ເນາະ. ໂດຍ. ຕົວນີ້ແຫຼະນີ້ເໝາະທີ່ສຸດແລ້ວ ຕົວນີ້ຕັກນ້ຳເນາະ. ໂດຍ. ຄວາມສະດວກສະບາຍ ນີ້ແຫຼະນີ້ ເປີດໃສ່ໃຫ້ມັນເຕັມ ແລ້ວກໍນ້ຳທັງຕົວນີ້ໃຫ້ມັນຊຸ່ມ ນັ້ນລະ. ເອົາ ອຶດ ເອົາເຂົ້າໄປມື້ນີ້ ປ້າຍທະບຽນເຮືອນ ເອົາ ຈັກຍັງບໍ່ທັນໄດ້ຂຶ້ນເລກທີ່ຢູ່ເດ້ນີ້. ປ້າ ທາງນັ້ນກໍຫົວລໍບໍ່ລໍຢູ່ ລະວັງເດີ ຫາຕິດຫົວເລີຍຫາ. ໂອ້ຍ ລະວັງໄດ໋ ປຸດມາພີ້ໄດ໋. ກິນເຂົ້າ. ຈະໃຊ້ກະຊ່າງອາຍມັນຈັວ. ເອົາ ຊຸ່ມເຢັນ ຊຸ່ມເຢັນ. ເອົາ ຫັ້ນແຫຼະ ແຖວນີ້ລະ ສີດໄປໂລດນີ້ ສາຍຢາງຄົດ ທັງໃຫ້ມັນ ນ້ຳມັນຊຶມລົງໄປພຸ້ນ. ໂອ້ຍເນາະ ເຢັນຄັກ. ນ້ຳທັງເອົານະ ໄລ່ຢູ່ດອກ. ເພື່ອນເລີຍ ໃສ່ຊິເລີຍ. ຄັນວ່າອັນນັ້ນເຈືອງເລີຍ ຄັນວ່າໄມ້ຍັງເຫຼືອນະ ເຈົ້າເຮັດຊັ້ນກໍໄດ້ ເຮັດຊັ້ນວາງຖ້ວຍ ເວລານ້ອງຮັງລ້າງນະ ໃຫ້ວາງເທິງຫັ້ນນະ. ຊັ້ນວາງເຂົ້າຫ້ອງ ໄມ້ພວກໄມ້ເສັ້ນໄມ້ຫຍັງ ເພິ່ນລະວາງຕັ້ງແຈມັນໂລ່ງຢູ່. ໂອ້ ຂະຫຍະເຮົາປຽກແລ້ວ ຢູ່ລຸ່ມພຸ້ນບໍ່ໄດ້ຈູດຊ້ຳເນາະ. ໂດຍ ປຽກໝົດແລ້ວ. ດຽວຈູດຂະຫຍະກ່ອນໄດ໋ເນາະ. ໂດຍ ມັນແຫ້ງ. ຍັງບໍ່ທັນໄດ້ລອງຈັກເທື່ອເດ້ນີ້ກະ ພີ່ນ້ອງເອີຍ ຫ້ອງນ້ຳມາເຈືອງນີ້ ເປັນຈັ່ງໃດເດ້ນີ້. ບໍ່ໄດ້ຄ້າງບໍ່ໄດ້ຫຍັງລະຫວາ? ໂລ່ງດີຢູ່ບໍ່? ໂດຍ ເທນ້ຳກໍໄຫຼລຸໄຫຼລ່ວງເລີຍເນາະ. ໂດຍ ເອົາ ຕັ້ງເຂົ້າໄປ ນັ້ນແຫຼະ ມັນນັ້ນແນ່. ເບິ່ງຊ່ອຍກັນເນາະ ໃຫ້ມັນສະອາດສະອາດ ບ້ານເຮືອນຊານລານແປ້ນ ເຮືອນຮົກຮົກເຮືອນີ້ ປານຮັງໜູນີ້ບໍ່ໄຫວເດ້ເນາະ. ໂດຍ ບໍ່ມີໃຜຢາກມາໃກ້ເດ້ ມັນສະອາດສະອາດ. ໃຫ້ມັນຊຶມລົງໄປພຸ້ນແຫຼະ. ຕົວບັດເລີຍ. ມາເກືອ. ເອົາ ໂອເຄກ່ອນ ເຈືອງ ປິດກ່ອນກໍໄດ້ ໄປ ດຽວໄປນັ່ງໂຕະກ່ອນ ດຽວອັນນີ້ກ່ອນ ໄປນ້ອງຮັງ ເວົ້າກ່ອນ. ອັນມະເຂືອນີ້ບໍ່ຫົດນ້ຳມັນກໍຢ່າເດີ ມັນບວມ. ພໍແລ້ວ ເອົາໄວ້ກ່ອນ. ເອົາປິດວາວກ່ອນ ທົດສອບສາຍຢາງ ບໍ່ໄດ້ຮົ່ວເນາະ ຂອງແທ້ ຂອງແທ້ 100%. ໄປ ດຽວມານັ່ງຢູ່ຕຽງພີ້ກ່ອນກໍໄດ້ ດຽວມາອັນນີ້ກ່ອນ ຂອບມຸກຂອບໃຈທາງອັນອາຈານກ່ອນເນາະ ວ່າໄດ້ມອບໃຫ້ຮຽບຮ້ອຍແລ້ວພີ່ນ້ອງເອີຍ. ທາງບໍ່ບຸນບາດນີ້ເນາະ ໂອ້ຍ ມາແຕ່ເວັນເດ້ມື້ນີ້ ແມ່ນບໍ່? ໂອເຄ ຄົນທາງຕະປູຈັກ ນັ້ນຫຍັງວະ. ໂອ້ຍ ເອົາເນາະ ຖືວ່າເປັນກະຖັງທີ່ຈຳເປັນຕ້ອງໃຊ້ ແລ້ວກໍດູແລເດີບັດນີ້ເດີ ເປັນສາຍຢາງ ແລ້ວກໍນ້ຳຢາແນວຂັດຫັ້ນແຫຼະເນາະ. ໂດຍ ພາກັນເບິ່ງດູແລນຳເນາະ. ເອົາ ແລ້ວກໍຕົບທ້າຍລາງວັນຈາກທີ່ຍັງຊື້ເຄື່ອງຂອງທີ່ຍັງເຫຼືອພີ່ນ້ອງເອີຍ. ເອົາ ເຫຼືອຢູ່ 200,000 ກີບ. ໂດຍ ແວ່ແຕ່ຊຸມເຈົ້າເດີ. ຂອບໃຈເດີ ຂອບໃຈເດີ. ແລ້ວກໍລືມຖາມເລື່ອງໄຟໂຕນີ້ນີ້ ຄັນວ່າພໍລາວຖາມແລ້ວຈັ່ງຈ່າຍຊ່ອຍລາວເດີ. ໂດຍ ຕອນເຮົາເຮັດຫ້ອງນ້ຳນີ້ເດີ. ໂດຍ ບິນອອກມາແລ້ວຈ່າຍແລ້ວລະ ບໍ່ເກີນແສນດອກເນາະ. ໂດຍ ຈ່າຍເລີຍໂລດ ເຮົາຈ່າຍເອງຊະ. ໂດຍ ຖືວ່າເປັນເດືອນນີ້ເຮົາຈ່າຍຮັບຜິດຊອບເບິດເລີຍຊະເນາະ ມັນຈະງ່າຍເດີ. ໂດຍ ເອົາເນາະ ມີແຕ່ວ່າຫັ້ນລະ ດຽວຝາກຂອບມຸກຂອບໃຈທາງອວຍພອນອວຍໄຊທາງລຸງຕາແດ່ເດີ. ໂດຍ ຫຼວງປູ່ທີ່ເພິ່ນຊົດຊ່ອຍທີ່ຜ່ານມາຫັ້ນແຫຼະເນາະ. ໂດຍ ເອົາເນາະ ຂອບໃຈທາງລຸງຕາຫຼາຍໆເດີ ທີ່ມາຊົດຊ່ອຍລູກ ສຳລັບມື້ນີ້ ກໍຖືວ່າຂອບໃຈທາງລຸງຕາຫຼາຍໆ ຂໍໃຫ້ລຸງຕາຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ໃຫ້ຮ່າງກາຍແຂງແຮງ ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ນັ້ນແຫຼະເນາະ. ຂອບໃຈນະລຸງຕາ. ຂອບໃຈລຸງຕາຫຼາຍໆເດີ ຂໍໃຫ້ລຸງຕາຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ແຕ່ນີ້ຕໍ່ໄປຂໍໃຫ້ລ່ຳລວຍເງິນທອງເດີ ໃຫ້ສຸຂະພາບຮ່າງກາຍແຂງແຮງເດີລຸງຕາເດີ ສາທຸ. ໂດຍ. ຂອບໃຈທາງບ່າວຊຽງນຳເດີ ແລ້ວກະທີມງານ ແລ້ວກະ FC ປ້າລຸງ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ເດີ ໃຫ້ສຸກກາຍສະບາຍໃຈເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມ ໃຫ້ລ່ຳລວຍເງິນທອງເດີ ສາທຸ. ເອົາ ອັນນັ້ນເນາະ ໂດຍ ຮັກແພງກັນ ປະຄັບປະຄອງກັນ ແລ້ວກໍດູແລສິ່ງຂອງສົມບັດທີ່ເຮົາເພື່ອຊິຫາມາໄດ້ເນາະ. ໂດຍ ໂອ້ ອັນນີ້ເພິ່ນວ່າ ເວົ້າເລື່ອງບຸນກຸສົນທີ່ເຮົາຊິຫາມາໄດ້ນີ້ ມັນບໍ່ແມ່ນງ່າຍໆເດ້ເນາະ. ໂດຍ ເຮົາໄດ້ແລ້ວເຮົາຮັກສາເຮົາບາດນີ້ເນາະ ຮັກສາຫຼາຍທິດຫຼາຍທາງ ຫຼາຍມຸມຫຼາຍແຈ ຄືຮັກສາເບິດຫັ້ນແຫຼະເນາະ ມັນຈະເປັນຜົນດີສຳລັບທັງເຮົາ ແລ້ວກໍທັງຄອບຄົວ. ໂດຍ ຖ້າເຮົາບໍ່ຮັກສາ ອີ່ຫຍັງກໍແລ້ວແຕ່ເນາະ. ໂດຍ ບໍ່ວ່າຊິເປັນຄອບຄົວ ບໍ່ວ່າເປັນເຄື່ອງຂອງຫຍັງກິນຕ່າງໆ ບໍ່ຮັກສາ ມັນກໍຜຸພັງໄປຕາມການເວລາ ແຕ່ວ່າເຮົາດູແລ ຂຶ້ນຢູ່ກັບເຮົາເບິ່ງແຍງຫັ້ນແຫຼະເນາະ. ໂດຍ ເອົາເນາະ ຢູ່ດີມີແຮງ ດຽວພົບພໍ້ກັນ. ໂດຍ ສະບາຍດີເດີ. ໂອເຄ ໄປ ນັ້ນແຫຼະພີ່ນ້ອງເອີຍ. ໂອ້ຍ ເອົາ ເອົາ ນ້ອງຮັກ ເອົາໄມ້ມານະ. ໄປເນາະ ຕາມນັ້ນແຫຼະພີ່ນ້ອງເອີຍ. ດຽວຈັ່ງພູດຄຸຍນຳກັນອີກເນາະ. ຖືວ່າມື້ນີ້ກໍໄດ້ກະຖັງ ແລ້ວກໍກັບສາຍຢາງ ໃຫ້ທາງນ້ອງເພິ່ນ ເພື່ອຄວາມສະດວກສະບາຍ. ຫຼັກໆເລີຍກໍຈະແມ່ນທາງແມ່ບ້ານເນາະ ທາງນ້ອງຮັງ ເພາະວ່າລາວຢູ່ເຮືອນຢູ່ຊານກັບລູກ ເພາະວ່າທາງນ້ອງຊຽງນີ້ຈັກໜ້ອຍກໍເມືອບ້ານແລ້ວພີ່ນ້ອງ. ທາງນ້ອງຮັງນະ ຊິໄດ້ຢູ່ເຮືອນຊານລານແປ້ນຕະຫຼອດ ກໍດູແລ ກໍເລີຍທາງລຸງຕາກໍເລີຍຈັດເປັນກະຖັງເນາະ ແຍກໄວ້ ວ່າເພື່ອຄວາມສະດວກສະບາຍຫັ້ນແຫຼະພີ່ນ້ອງ. ຈັກໜ້ອຍທ້ອງກໍເລີ່ມໃຫຍ່ ເລີ່ມໃຫຍ່ຂຶ້ນມາ ເດືອນສອງເດືອນແລ້ວພີ່ນ້ອງເນາະ. ເອົາເນາະ ສາທຸອະນຸໂມທະນາບຸນກັບທາງລຸງຕາຫຼາຍໆເດີເນາະ ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນ ທີ່ເຊື່ອໃຈວາງໃຈໃຫ້ທາງເຊີງນີ້ເປັນສະພານບຸນໃຫ້ເນາະ. ເອົາ ແລ້ວກະທາງເຄສຂອງທາງນ້ອງສອນເນາະ ເລື່ອງທາສີກະດຽວຕິດຕາມເບິ່ງນຳກັນ ອັນນັ້ນກະມອບໝາຍທາງນ້ອງເພິ່ນແລ້ວພີ່ນ້ອງເນາະ. ແຕ່ວ່າຊ່ວງນີ້ນ້ອງເພິ່ນກະເຮັດວຽກເຮັດງານ ເອົາແຮງເຂົາເຈົ້າອີກແລ້ວພີ່ນ້ອງເນາະ. ໂອ້ຍ ຊິລົ້ມຊິໄດ້ແລ້ວກັນພີ່ນ້ອງເນາະ ຈົ່ມອ້ອຍໆຢູ່ວານນີ້ກະເນາະ. ເອົາ ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຕິດຕາມແລ້ວກະຮັບຊົມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ບໍ່ວ່າຊິເດີນທາງໄປໃສມາໃສ ກໍຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ວຽກການງານເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າ.